ໃນເຮືອນ ຫຼືວ່າກະຕ໊ອບນ້ອງອາເບີຍ ພີ່ນ້ອງເອີຍ. ໃນທີ່ສຸດກະເສັດສົມບູນເນາະ ເພິ່ນກະຊິເຮັດອັນນີ້ໃຫ້ ພີ່ນ້ອງເອີຍ ເຮັດປະຕູປິດເປີດໃຫ້ເນາະ ເພິ່ນກໍເລີຍຊິມາເຮັດຢູ່ເຮືອນທາງຊ່າງເພິ່ນວ່າເນາະ. ກະເສັດເປັນທີ່ຮຽບຮ້ອຍແລ້ວເນາະ. ເອົາ ພີ່ນ້ອງເບິ່ງນຳກັນ ອອກມານີ້ຊິເປັນແບບໃດ ພີ່ນ້ອງເນາະ. ນີ້ເຮົາຈະໃຫ້ເບິ່ງຮອບໆເນາະ ຫຼັງຈາກທີ່ເສັດແລ້ວເນາະ. ເສັດແລ້ວ ແລ້ວກໍເນາະ ນີ້ກໍຄືກະຕ໊ອບຫຼັງນີ້ເນາະ ພີ່ນ້ອງເນາະ ກໍເປັນກະຕ໊ອບຂອງອາເບີຍ ພີ່ນ້ອງ ແຕ່ວ່າທຶນຊ່ວຍເຫຼືອຈາກແມ່ຕູ້ຄືເກົ່າ ພີ່ນ້ອງເອີຍ ຈາກແມ່ຕູ້ອັນ USA ຄືເກົ່າ ພີ່ນ້ອງເອີຍ. ທາງເບົາຫຼ້າ ແລະກະນ້ອງເບີຍ ພີ່ນ້ອງເອີຍ ກໍຕ້ອງຂອບພະຄຸນ ຂອບບຸນຂອບຄຸນນຳອີ່ແມ່ເພິ່ນເດີ ນຳແມ່ເນາະ ຂໍແຖມເດ້. ພີ່ນ້ອງເອີຍ ເຮົາຊິຮ້ອງຊ່າງເພິ່ນມາເອົາເລີຍ. ຊ່າງ ຊ່າງ ມາເອົາເງິນ ມາເອົາເງິນ. ປ້າ ໄວຂະໜາດ ພີ່ນ້ອງ ນ້ອງມາເອົາເງິນ ມາເຮັດວຽກຫັ້ນນະ ຄືບໍ່ໄວເນາະ. ໂອ້ຍ ຢອກຊ່າງເພິ່ນ ດຽວຊິຢອກເພິ່ນອີກທີໜຶ່ງ ພີ່ນ້ອງເອີຍເນາະ. ເວົ້າເລື່ອງເອົາເງິນນີ້ຫູຕັ້ງເລີຍເນາະ. ເວົ້າເລື່ອງເອົາເງິນນີ້ຫູຕັ້ງເລີຍວ່າຊ່າງ. ແນວນັ້ນແຫຼະ ຮອດເວລາຮອດຍາມແລ້ວກໍຫູຕັ້ງເລີຍ. ເອີ ຫູຕັ້ງເລີຍເນາະ ເວລາຮອດຍາມມັນເນາະ. ເອົາ ພີ່ນ້ອງເອີຍ ດຽວເຮົາຊິຈ່າຍໃຫ້ເພິ່ນເລີຍເນາະ. ເອົາ ພີ່ນ້ອງເອີຍ ກະຂອບບຸນຂອບຄຸນເພິ່ນເນາະ ເວົ້າຢອກເພິ່ນເດີ ຢ່າຮ້າຍກັນເດີ. ຢອກເຈົ້າມື້ນີ້ເນາະ ບໍ່ໄດ້ຢອກກໍບໍ່ໄດ້ຫົວເດ້ເນາະ. ຢ່າຄຽດແມ່ ຢາກໃຫ້ຊ່າງ ບໍ່ຄຽດດອກ ເວົ້າຊື່ໆ. ໂອ້ ເນາະ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ກ່ອນອື່ນເບິດກໍຕ້ອງຂອບຄຸນທາງແມ່ຕູ້ເນາະ ທີ່ເປັນປັດໄຈມື້ນີ້ເນາະ ກະທາງແມ່ຕູ້ USA ຄືເກົ່າ ພີ່ນ້ອງເອີຍ. ຂອບໃຈຫຼາຍໆ ຂອບຄຸນ ຂອບຄຸນເພິ່ນເນາະ. ໂອເຄເນາະທຸກຄົນເນາະ ເບົາຫຼ້າກໍເປີດພາບມາຢູ່ທີ່ບ້ານນ້ອງເບີຍຄືເກົ່າເນາະທຸກຄົນເນາະ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍ ທີ່ຮັບຊົມເບົາຫຼ້າຢູ່ເນາະ. ເອົາ ສະບາຍດີພໍ່ໆແມ່ໆເນາະ ທາງເມືອງນອກເມືອງນາ ພີ່ນ້ອງເອີຍ ເປັນຈັ່ງໃດ ຢູ່ດີມີແຮງກັນຢູ່ບໍ່ເນາະ. ມື້ນີ້ກະຈະໃຫ້ທຸກຄົນມາເບິ່ງທາງບ້ານນ້ອງອາເບີຍ ກະຕ໊ອບນ້ອຍກະເສັດເປັນທີ່ຮຽບຮ້ອຍ ນ້ຳກະໃກ້ຊິເສັດແລ້ວ ພີ່ນ້ອງ ເພິ່ນເລີ່ມຖັງແລ້ວ. ເອົ້າ ພີ່ນ້ອງເອີຍ ມີແຕ່ແນວດີໆ ພີ່ນ້ອງ ເຂົ້າມາໃນຊີວິດຂອງນ້ອງອາເບີຍ. ສາທຸ ຜູ້ໃຫຍ່ໃຈດີ ຂອບຄຸນຜູ້ໃຫຍ່ໃຈດີສູ່ຜູ້ສູ່ຄົນ ຂອບຄຸນທຸກໆຄົນທີ່ໃຫ້ກຳລັງໃຈເນາະ ແລ້ວກໍຂອບໃຈ ບໍ່ວ່າຈະ FC ຝັ່ງໄທ ຝັ່ງລາວ ທາງຕ່າງປະເທດ ພີ່ນ້ອງ ທີ່ໃຫ້ກຳລັງໃຈທັງເບົາຫຼ້າ ແລະ ນ້ອງອາເບີຍ ພີ່ນ້ອງເອີຍ. ເອົ້າ ມື້ນີ້ກໍໄດ້ເຈາະນ້ຳເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ນີ້ ນ້ຳມັນກໍຈະໄຫຼໄປວ່າຊັ້ນເນາະ. ເພິ່ນກໍຊິ ທັງອັນຄົນງານເອົານ້ຳກໍໄດ້ນ້ຳ ພີ່ນ້ອງເອີຍ ພີ່ນ້ອງເອີຍ ເພິ່ນກໍເຈາະລົງໄປແຫຼະ ພີ່ນ້ອງເອີຍ ທາງນ້ຳບາດານເນາະ ພີ່ນ້ອງເອີຍ. ສຽງກໍຊິດັງແດ່ໜ້ອຍໜຶ່ງເນາະ ພີ່ນ້ອງເນາະ. ເອົ້າ ກໍຕ້ອງຂໍໂທດຂໍອະໄພນຳເດີເນາະ. ເຮົາກໍຈະຕັດພາບມາຢູ່ທາງອັນຊ່າງເພິ່ນກໍຊິແລ້ວແຫຼະ ພີ່ນ້ອງ. ເຮັດກະຕ໊ອບກັບມື້ນີ້ ດຽວຫຼັງຈາກນີ້ກໍເບົາຫຼ້າຊິພານ້ອງອາເບີຍໄປເອົາເຄື່ອງເອົາຂອງ ພີ່ນ້ອງເອີຍ. ຊ່າງກໍ ໂອ້ ເຮັດແລ້ວແຫຼະເນາະ ຊິແລ້ວແຫຼະ ຊິແລ້ວແຫຼະ ພີ່ນ້ອງເອີຍ. ໂອ້ ໄດ້ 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 ຄັກແລ້ວ ຄັກແລ້ວ ນີ້ ພີ່ນ້ອງເອີຍ ເຮັດກະເຕາະນ້ອຍໄປກ່ອນ ພີ່ນ້ອງເອີຍ ໃຈເຢັນໆເນາະ. ພຸ້ນ ທາງບ່າວພອນກໍມາພໍດີເລີຍ ພີ່ນ້ອງເອີຍ. ນີ້ ມື້ນີ້ກໍເປັນມື້ສັນວັນດີ ມື້ຂ່າວດີ ພີ່ນ້ອງເອີຍ. ນີ້ ຂອງນ້ອງອາເບີຍເພິ່ນ ນ້ອງອາເບີຍກໍໄດ້ຂ່າວວ່າໄປຕັດຜົມ ພີ່ນ້ອງເອີຍ ໄປຕັດຜົມໃໝ່ມາ. ບາງເທື່ອກໍຕ້ອງຂໍໂທດຂໍອະໄພນຳ ພີ່ນ້ອງເອີຍ ນ້ອງເພິ່ນກໍບາດຍິ້ມບາດບໍ່ຍິ້ມຫັ້ນແຫຼະ ພີ່ນ້ອງເອີຍ. ບາງເທື່ອກໍຄຽດ ບາງເທື່ອກໍບໍ່ຄຽດເນາະ. ບາງເທື່ອເຮົາແນະນຳຫຼາຍບໍ່ ຫຼືວ່າຫຍັງ ເພິ່ນກໍຊິເກີດອາການຄຽດຫຍັງປະມານນີ້ແຫຼະ ພີ່ນ້ອງເອີຍເນາະ. ກໍຕ້ອງຂໍໂທດຂໍອະໄພນຳ ພີ່ນ້ອງເອີຍ. ນີ້ ທາງຄົນງານເຮົາກະໄດ້ເທນ້ຳໄປເລື້ອຍໆ ພີ່ນ້ອງເອີຍ. ນີ້ ເທນ້ຳລົງໄປເນາະ ພີ່ນ້ອງເນາະ. ນີ້ ເພາະວ່າມັນເຈາະນ້ຳບາດານຄັ້ງນີ້ມັນໃຊ້ນ້ຳຫຼາຍເດ້ ບ່າວພອນເດ້. ຫຼາຍໆ. ໂອ້ ສະບາຍດີ ບ່າວພອນເອີຍ. ລະດັບ 10 ກວ່າຂະບວນ. ໂດຍ ໂດຍ ເພາະວ່າເພິ່ນກໍເວົ້າຢູ່ທາງຊ່າງ ເພິ່ນກໍຈຳເປັນຕ້ອງລໍນ້ຳບາງເທື່ອເນາະ ໝໍ້ຖອກບໍ່ທັນ ນີ້ພີ່ນ້ອງເອີຍ. ອັນນີ້ກໍຄຸຍຫຼາຍຍັງວ່າ ຫາບໍ່ໄດ້ບໍ່ລະ? ເຮົາຫາເບິດແລ້ວ ຫາຮອບທີບແລ້ວບໍ່ໄດ້ເລີຍ. ໂອ້ ຍາກຫຼາຍ ບໍ່ພອນເອີຍ. ແລ້ວລຸງໂຈ້ຍນະ ແບບເພິ່ນຕໍ່ໄດມາເລີຍງ່າຍເລີຍ. ໂອ້ ແຕ່ອັນນີ້ ອັນນີ້ແບບ ນີ້ຕ້ອງໄປຕັກເອົານ້ຳສ້າງ ແລກໆວ່າຊິໄປໄດມາຈາກນັ້ນນະ ໄດເພິ່ນກໍບໍ່ວ່າງ ໄປຂໍເຊົ່າເພິ່ນກໍບໍ່ໃຫ້ພີ່ນ້ອງເອີຍ ເພາະວ່າເພິ່ນໃຊ້ງານຢູ່ເດ້. ອໍ ກໍບໍ່ຕິເພິ່ນເນາະພີ່ນ້ອງເນາະ. ເອົ້າ ເດ້ ໄປເອົາສະ ອັນວັງນ້ຳ ອັນເດ້ ວັງນ້ຳ ວັງອັນພະຍານາກເພິ່ນຢູ່. ບໍ່ ນີ້ ເອົາໂຕນີ້ ມັນງ່າຍກວ່າເດ້. ເພິ່ນຊິໄດໃຫ້ຢູ່ ແຕ່ວ່າມັນຊ້າ ເຮົາກໍເລີຍຕັກເອົາດີກວ່າ ເພາະວ່າເຮົາຈ້າງທາງເດັກນ້ອຍເພິ່ນຂາດໂຕແລ້ວ. ພີ່ນ້ອງເອີຍ ຄວາມຍາວ 30 40 ແມັດ ໄດ້ຄຸຍກັບເພິ່ນແລ້ວ 40 ແມັດ ຖ້າຕ່ຳເຮົາບໍ່ເອົາເດ້. ພີ່ນ້ອງເອີຍ ເອົາ ແມ່ນລະລະ. ນີ້ ດຸດເປັນດຸດ ທາງນີ້ກໍໄດ້ພີ່ນ້ອງເອີຍ. ອັນນີ້ເຄື່ອງອັນນີ້ມັນຈະໝູນ ແລ້ວກໍໜ້າຈະເຈາະດິນລົງໄປເນາະ ໝູນເຈາະໄປ. ສົງໄສມັນຕັນພີ່ນ້ອງເອີຍ ເຈີຫີນດານບໍ່ພີ່ນ້ອງເອີຍ ຫຼືແນວໃດ? ມັນເປັນແນວໃດ? ມັນເປັນແນວໃດ? ຮອດຫີນເຫລອ? ໂອ້ ຮອດຫີນດານແຫຼະ. ເອົ້າ ແລ້ວຊິເຮັດໄດ້ຕໍ່ບາດນີ້? ໂອ້ ແບບໃດກັນເຈື່ອນ ມັນເປັນແບບໃດ? ມາເບິ່ງ ຂ້ອຍເບິ່ງດູ. ໂອ້ ຊິເອົາທໍ່ນີ້ລົງໄປເລີຍບໍ່? ໂອ້ ມັນເປັນແນວໃດກັນເຈື່ອນ ມັນເປັນແນວໃດ? ເຮົາເບິ່ງ ເຈື່ອນຢ້ານມັນຖົມ. ໂອ້ ຖົມຮູນີ້. ໂດຍ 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 ມັນກໍເນາະ. ອໍ ມັນມີປາກກັນເຈື່ອນອີກຕ່າງຫາກ. ອໍ ຊິປ່ຽນປາກໃໝ່ພີ່ນ້ອງເອີຍ. ບໍ່ລະກໍເພິ່ງເຄີຍເຫັນເນາະ ແບບນີ້. ໂອ້ ນີ້ເນາະ ພີ່ນ້ອງເອີຍ ເພິ່ນກໍຈະປ່ຽນ ກູເຫັນອັນນີ້ນະ ໄດ້ເດ້. ເອົາແລ້ວ ລົງມານີ້ນະ ເຮົາເອົາເຈົ້າຂຶ້ນ ໄດ້ວ່າ ເອົາຂຶ້ນເທິງເລີຍ. ເອົາໄວ້ ເພິ່ນຊິເຮັດປ່ຽນອັນນີ້ ປ່ຽນກັນ ຢຸດ ຢຸດ ຢຸດ. ຕ້ອງດຶງຂຶ້ນກ່ອນພີ່ນ້ອງ. ໂດຍ ໂດຍ ໄວ້ແທ້ ນີ້ໜ້ານີ້. ໂອ້ ເອົາ ເອົາ ຂີ່ກ່ອນໜຶ່ງກໍພໍ ເອົາ ດຶງໆ ກໍພໍ. ໄປ ໄປເອົານ້ຳໄປ. ໄດ້ແລ້ວບໍ່ນ້ຳ? ຍັງ. ອໍ ຍັງຫຼາຍຢູ່ເນາະ. ໄປເອົາ. ນີ້ ນີ້ດີກວ່າ. ໂອ້ ໜ້າລື່ນແລ້ວ. ຍ້ອນຕາຍແລ້ວເນາະ. ຕົວເທິງພຸ້ນມັນອອກ. ແມ່ນເລີຍ ແມ່ນເລີຍ. ດຶງກ່ອນພໍ ມີອີ່ຫຍັງເຂົາຫັ້ນ. ເອົາ ເອົາເບີຍ ເອົາ ສະບາຍດີເວີຍ. ໂອ້ ຕັດຜົມໃໝ່. ໃຜເອົາໃຫ້ນີ້ນະ? ຮະ? ໃຜເອົາໃຫ້ນີ້ນະ? ໄປໃດ? ຕະກຸດນີ້. ໂອ້ ຫຼວງພໍ່ພຸ້ນໃດ໋. ຕະກຸດແກ່ງກົວໃດ໋ ອັນພະຍາຄຸດນີ້. ແມ່ນ. ອັນນີ້ຫາໄດ້ມາຈາກວັດບ້ານຫົວເມືອງ ໄປທຳບຸນເດ້. ອັນນີ້ກໍໄດ້. ເອົາ ໄປທຳບຸນໃຫ້ເພິ່ນເນາະ. ເປັນໃດ ດີໃຈບໍ່ບາດນີ້ ເຫັນນ້ຳບາດານເຈາະຕົງຈັງ? ເພິ່ນຢືນຢູ່ນີ້ມັນຈັ່ງບໍ່ເຫຼືອມ. ພີ່ນ້ອງເອີຍ ດີໃຈເພິ່ນວ່າ ຢືນຢູ່ນີ້ມັນຈັ່ງບໍ່ເຫຼືອມແດດ. ໂອເຄ ເປັນຕາເຫັນ. ນີ້ພີ່ນ້ອງເອີຍ ເພິ່ນກໍມາຢືນເບິ່ງເນາະ ຢືນເບິ່ງ ດີໃຈ ຫົວຍຸ່ມໆຢູ່ດອກ ເປັນຄົນບໍ່ປາກບໍ່ຕີງພີ່ນ້ອງເອີຍ. ບາງຄົນວ່ານ້ອງເພິ່ນເປັນຄົນບໍ່ມັກຫົວ ເພິ່ນມັກຫົວເນາະພີ່ນ້ອງ. ຖ້າທີ່ບ່າວແອນຖາມຍາມໃດເພິ່ນຫົວຍາມນັ້ນ. ພໍດກັນເພື່ອນແລ້ວ ມັນຕ້ອງຖາມຕະຫຼົກບໍ່? ແມ່ນ ບ່າວແອນມັກຖາມແບບ ອໍ ເວົ້າຕະຫຼົກໆແດ່. ແຕ່ວ່າຖ້າເຮົາຊິຈິງຈັງພັດ ມັນກະບໍ່ຄັກປານໃດນະ ເດັກນ້ອຍ ມັນກະແບບວ່າເຮົາຊິຄຶ້ມໂພດເນາະ. ແມ່ນໆ ພີ່ນ້ອງເອີຍ ເອົ້າ ຈັ່ງໃດກໍເບິ່ງກັນຕໍ່ໄປພີ່ນ້ອງເອີຍ ກັນເຈື່ອນບໍ່ນີ້. ຕອນນີ້ພີ່ນ້ອງເນາະ ຕັດຜົມໃໝ່ ຮູ້ສຶກວ່າຈະຫຼໍ່ນ້ອງອາເບີຍເພິ່ນ. ໂອ້ ບໍ່ຢູ່ທາງນີ້ ຢູ່ທາງນີ້ ຈາກເຕັ້ນບໍ່ໄດ້ວ່າບໍ່. ໂອ້ ໃຜຊິບໍ່ດີໃຈເນາະພີ່ນ້ອງ ໄດ້ທັງນ້ຳສ້າງ ແລ້ວກໍໄດ້ທັງກະຕັບ ໄດ້ທັງຊົງຜົມໃໝ່ອີກ. ແອກລົງມາ ເບິ່ງໄປເລື້ອຍໆ ພີ່ນ້ອງເອີຍ ເຮົາກະ ເວລາກະຊິໝູນພາບມາໃຫ້ທຸກຄົນເບິ່ງອີກ ທາງກະຕ໊ອບກະຊິແລ້ວແຫຼະ ແລ້ວແຫຼະພີ່ນ້ອງເອີຍ ມີແຕ່ວ່າໃຫ້ເພິ່ນເຮັດອັນນັ້ນໃຫ້ກະ ປະຕູໜ້າຕ່າງຈັກໜ້ອຍນີ້ ເຮົາກະຊິໄປເອົາເຄື່ອງເອົາຂອງອາເບີຍມາຂຶ້ນເລີຍພີ່ນ້ອງເອີຍ. ນີ້ ໂອ້ ທາງຊ່າງກະເຮັດ ປາດໂທ້ ແລ້ວແຫຼະເນາະ ບ່າວພອນເນາະ ຄັກແລ້ວບັດນີ້. ຈັກໜ້ອຍນີ້ເຮົາປິດຄລິບ ເຮົາກໍໄປເອົາອັນເສື້ອຜ້າເພິ່ນມາໃສ່ເລີຍເນາະ ແມ່ນ ຂຶ້ນເຮືອນໃໝ່ເລີຍ ມື້ສັນວັນດີພີ່ນ້ອງເອີຍ. ໃນທີ່ສຸດກໍແລ້ວ ເປັນທີ່ຮຽບຮ້ອຍເນາະ. ເອົາມໍເຕີໄຊກໍໄດ້ເນາະ ສອງຖ້ຽວກໍຢ່າ ສອງຖ້ຽວກໍຢ່າມັນ ເຮົາເຂົ້າໄປເອົາສອງຖ້ຽວ. ເອົາ ພີ່ນ້ອງເອີຍ ເບິ່ງນຳກັນໄປເລື້ອຍໆເນາະ. ເພິ່ນກໍຊິເຮັດປະຕູໃຫ້ແລ້ວວ່າ ໃຊ່ ໃຫ້ເພິ່ນເຮັດປະຕູໃຫ້ເລີຍ ພີ່ນ້ອງເອີຍ. ອໍ ຄັກແລ້ວວ່າບັດນີ້ເນາະ ໄດ້ເລີຍເນາະ. ອໍ ງາມເນາະ ແລ້ວແລ້ວກໍເນາະ ພີ່ນ້ອງເອີຍ ຄັກໆໆ ທາງຊ່າງເພິ່ນກໍ ໂອ້ ເຕັມທີ່ເລີຍກັບງານນີ້ເນາະ ທຸ່ມເທຂະໜາດເນາະ ມືບາດມືນະ ເບິດສັງກະສີບາດ. ພີ່ນ້ອງເອີຍ ອາເບີຍ ພີ່ນ້ອງເອີຍ ໃນທີ່ສຸດກະເສັດສົມບູນເນາະ ເພິ່ນກະຊິເຮັດອັນນີ້ໃຫ້ພີ່ນ້ອງເອີຍ ເຮັດປະຕູປິດເປີດໃຫ້ເນາະ ເພິ່ນກໍເລີຍຊິມາເຮັດຢູ່ເຮືອນ ທາງຊ່າງເພິ່ນວ່າເນາະ ກະເສັດເປັນທີ່ຮຽບຮ້ອຍແລ້ວເນາະ. ເອົາ ພີ່ນ້ອງເບິ່ງນຳກັນ ອອກມານີ້ຊິເປັນແບບໃດພີ່ນ້ອງເນາະ. ນີ້ເຮົາຈະໃຫ້ເບິ່ງຮອບໆເນາະ ຫຼັງຈາກທີ່ເສັດແລ້ວເນາະ ເສັດແລ້ວແລ້ວກໍເນາະ. ນີ້ກໍຄືກະຕ໊ອບຫຼັງນີ້ເນາະພີ່ນ້ອງເນາະ ກໍເປັນກະຕ໊ອບຂອງອາເບີຍພີ່ນ້ອງ ແຕ່ວ່າທຶນຊ່ວຍເຫຼືອຈາກແມ່ຕູ້ຄືເກົ່າພີ່ນ້ອງເອີຍ ຈາກແມ່ຕູ້ອັນ USA ຄືເກົ່າພີ່ນ້ອງເອີຍ. ທັງບ່າວຫຼ້າ ແລະກະນ້ອງເບີຍພີ່ນ້ອງເອີຍ ກໍຕ້ອງຂອບພະຄຸນ ຂອບບຸນຂອບຄຸນນຳອີ່ແມ່ເພິ່ນເດີ ນຳແມ່ເນາະ. ຂໍໃຫ້ແມ່ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ. ເອົ້າ ມື້ນີ້ກະບໍ່ມີໃຜຊ່ອຍ ມີແຕ່ອີ່ແມ່ເພິ່ນເນາະ. ກະຍິນດີເນາະ ຍິນດີນຳນ້ອງເວີຍເພິ່ນເນາະ ພີ່ນ້ອງເອີຍ. ຂອບບຸນຂອບຄຸນທາງແມ່ເຮົາເນາະ ໃຫ້ມີແຕ່ສຸຂະພາບແຂງແຮງ ພີ່ນ້ອງເອີຍ. ດີໃຈນຳນ້ອງເວີຍເພິ່ນ ພີ່ນ້ອງເອີຍ. ບາດນີ້ເນາະ ທາງບ່າວຫຼ້າກະຊິໄດ້ມອບເງິນເນາະ ຈຳນວນອັນໜຶ່ງໃຫ້ທາງຊ່າງເນາະ ພີ່ນ້ອງເນາະ. ກໍລວມຈຳນວນແລ້ວກະ 2 ລ້ານ ພີ່ນ້ອງເອີຍ. ແລ້ວກະລວມຈຳນວນເງິນເຮັດກະຕ໊ອບນີ້ເນາະ ມັນກະຊິຫຼາຍກວ່າ 2 ລ້ານເນາະ ພີ່ນ້ອງ. ກະມີທາງບ່າວພອນສົມທົບມາ ກະອັນອີກສ່ວນໜຶ່ງ ພີ່ນ້ອງເອີຍ. ທາງບ່າວຫຼ້າກະຈະມີອັນຕະປົງຕະປູນຳແດ່ຫຼາຍຢ່າງເນາະ ພີ່ນ້ອງເນາະ. ແຕ່ວ່າທາງຊ່າງເພິ່ນກະເອົາລາຄານີ້ເນາະ ພີ່ນ້ອງເນາະ. ແຕ່ວ່າຕະປູສັງກະສີໄມ້ແຖບຫຍັງຂອງເຮົາເອງເນາະ ພີ່ນ້ອງເນາະ. ແຕ່ວ່າຈຳນວນເງິນກະລວມໆແລ້ວນີ້ກະເກືອບ 3 ລ້ານ 3 ລ້ານກວ່າໆແຫຼະ ພີ່ນ້ອງເອີຍ. ເອົາ ລວມເຖິງບ່າວພອນນຳແດ່ເນາະ ຫຼືຈັ່ງໃດກໍຍັງບໍ່ຮູ້ເນາະ ພີ່ນ້ອງ. ເອົາ ພີ່ນ້ອງເອີຍ ຕັດພາບມາທາງທີ່ເຈາະນ້ຳບາດານນຳແດ່ ພີ່ນ້ອງ. ມື້ນີ້ກະ ນີ້ ນ້ຳບາດານເພິ່ນກະເຈາະໄດ້ດົນເຕີບແລ້ວ ພີ່ນ້ອງເອີຍ. ນີ້ ບໍ່ຮູ້ວ່າລົງຈັກແມັດແລ້ວ ຍັງບໍ່ຮູ້. ນີ້ ພີ່ນ້ອງເອີຍ ກະເປັນມື້ສັນວັນດີ ພີ່ນ້ອງເອີຍ. ຫຼັງຈາກນີ້ກະຊິໃຫ້ທາງອັນບ່າວພອນ ພີ່ນ້ອງເອີຍ ແລ້ວກະນ້ອງອາເບີຍໄປເອົາເຂົ້າຂອງເນາະ. ດຽວເຮົາຊິໄປສອບຖາມເພິ່ນວ່າ ເພິ່ນຊິໄປຂົນຂອງເຂົ້າມາຢູ່ເລີຍ ພີ່ນ້ອງເອີຍ. ເອົ້າ ຕອນນີ້ກະປະມານບ່າຍ 3 ໂມງກວ່າໆ ພີ່ນ້ອງເອີຍ. ກະພໍດີໄດ້ເສັດເປັນທີ່ຮຽບຮ້ອຍເນາະ ກະຕ໊ອບນ້ອຍເນາະ. ດຽວຊິໄປສອບຖາມບ່າວພອນກ່ອນວ່າເພິ່ນຊິໄປເອົາອີ່ຫຍັງແດ່ເນາະ. ມື້ນີ້ພານ້ອງອາເບີຍໄປເອົາຫຍັງແດ່ ພີ່ນ້ອງເອີຍ. ເອົາ ສະບາຍດີເດີບ່າວພອນ. ສະບາຍດີ FC ທາງຊ່ອງບ່າວຫຼ້າ. ໂດຍເນາະ. ເອົາ ມື້ນີ້ກະອັນເສັດເປັນທີ່ຮຽບຮ້ອຍກະຕ໊ອບຂອງເຮົາເນາະ. ແມ່ນ ຍັງປະຕູໄດ໋. ຍັງປະຕູເພິ່ນຊິເຮັດໃຫ້ມື້ອື່ນເພິ່ນວ່າ. ບໍ່ ມື້ອື່ນ ເພິ່ນຊິແກ່ໄມ້ນະ ໄປເຮັດຢູ່ເຮືອນເພິ່ນວ່າ. ໂອເຄ ເອົາ ໂອເຄເນາະ. ກະ ມີແຕ່ວ່າຫຼັງຈາກກະທ່ອມແລ້ວກະຊິພານ້ອງອາເບີຍໄປເອົາເຄື່ອງຂອງຫັ້ນແຫຼະ ທີ່ຝາກໄວ້ເນາະ. ແມ່ນ. ເຮົາກໍເຂົ້າຢູ່ເລີຍເນາະ. ແມ່ນ. ແມ່ນ ເພາະວ່າເປັນມື້ນີ້ ມື້ສັນວັນດີ. ມື້ງາ າມເນາະ. ມື້ງາມ ທາງແມ່ເພິ່ນກະ ຂຶ້ນ 3 ຄ່ຳເດືອນ 5. ແມ່ນ ຂຶ້ນ 3 ຄ່ຳເດືອນ 5. ໂອ້ ເພິ່ນວ່າ ໂອ້ຍ ມື້ຈົບມື້ງາມ ເຮົາເຈາະນ້ຳກະເຈາະຖືກມື້ພໍດີເລີຍເນາະ. ໂອ້ ຖືວ່າມື້ງາມເລີຍທີດຽວ. ແມ່ນ ພີ່ນ້ອງເອີຍ ກະຖືວ່າແບບມີແຕ່ສິ່ງດີໆເນາະເຂົ້າມາເນາະ. ແມ່ນ. ເອົາ ຕໍ່ໄປກະຂໍອວຍພອນໃຫ້ເພິ່ນໄດ້ອັນເຮືອນໃຫຍ່ເນາະ. ໄດ້ເຮືອນໃໝ່ ແລ້ວກະເນາະ ໄດ້ທຸກສິ່ງທຸກຢ່າງທີ່ຄົບ. ຕອນນີ້ມີທາງບ່າວພອນໄດ້ຫຍັງແດ່ ອັນໃນເຮືອນໃຫຍ່ສົມທົບມີບໍ່ ທາງ FC ເພິ່ນ? ທາງບ່າວພອນກະຍັງບໍ່ທັນມີ ມີແຕ່ກະທ່ອມນັ້ນແຫຼະ. ອໍ ຖ້າມີກະຊິແຈ້ງໃຫ້ FC ຮູ້ນຳກັນ ເນາະ. ເອົາ ທາງບ່າວຫຼ້າກະໄດ້ຍິນຂ່າວວ່າທາງອັນເພິ່ນ ອີຫຍັງ ເພິ່ນໂທມາທາງ FC ຝັ່ງໄທແຫຼະພີ່ນ້ອງເອີຍ. ທາງອັນເອື້ອຍເພິ່ນໂທມາ ເພິ່ນວ່າຢາກຊ່ອຍອັນໄມ້ເສົາທາງອັນທາງບົນເນາະ. ເສົາຂ້າງບົນ ແຕ່ເສົາຂ້າງລ່າງນີ້ ບ່າວຫຼ້າກະໄດ້ຄຸຍໄວ້ແລ້ວວ່າ ເພິ່ນ ທາງແມ່ເພິ່ນແນະນຳວ່າໃຫ້ເຮັດເປັນເສົາປູນ ເອີຍ ເສົາປູນຂ້າງລ່າງ. ເອີ ແມ່ນແຫຼະ ເສົາປູນຂ້າງລ່າງ ທາງເທິງເປັນເສົາໄມ້ ເສົາໄມ້ເນາະ ສອງຊັ້ນເນາະ. ແຕ່ວ່າເຮືອນນີ້ໜ້າຈະເປັນແບບ 4 ຄູນ ເອີຍ 5 ຄູນ 6 ປະມານນີ້ເນາະ. ອໍ ທຸກຄົນເນາະ. ເອົາ ພີ່ນ້ອງເອີຍ ໃຜໄດ້ຫຍັງກະມາເພີ່ມເຕີມເດີພີ່ນ້ອງເອີຍ. ອໍ ບ່າວພອນລືມໄປ ກະເຫັນທາງອັນຝັ່ງໄທຄືກັນ ເພິ່ນກະວ່າ ເພິ່ນຖາມເລື່ອງຫຼັກຮົ້ວຫັ້ນນະ. ອໍ ເພິ່ນວ່າ ໂດຍ ມີຄົນສົມທົບເຂົ້າມາແລ້ວບໍ່? ບ່າວພອນກະບອກໄປແລ້ວວ່າຍັງຫັ້ນນະ. ຍັງເນາະ ຍັງເນາະ. ໂອ້ຍ ພີ່ນ້ອງ ດີໃຈ. ເພິ່ນວ່າມູນລະຄ່າເທົ່າໃດນະ ຫຼັກຮົ້ວຊິໃສ່ນ້ຳໝາກຈັບ. ອໍ ໃສ່ຕາໜ່າງເດີ. ເອົາ ກະມີແຕ່ວ່າຊິຄຸຍກັບເພິ່ນອີກທີວ່າເພິ່ນຊິຈັ່ງໃດຫັ້ນນະ. ດີໆ ກະຊ່ອຍກັນຄົນລະໄມ້ລະມືເນາະພີ່ນ້ອງເນາະ. ແມ່ນໆ ເປັນຊິເຮັດຈັ່ງໃດເນາະ ເພາະວ່າທຶນເຮົາກະບໍ່ຫຼາຍເນາະ. ແມ່ນ ເຮົາກະຕອນນີ້ກະລະດົມທຶນພີ່ນ້ອງເອີຍ ຫຼັງຈາກທີ່ເຮັດຢູ່ຊົ່ວຄາວແຫຼະ ກະຊິເປັນສ່ວນ ຄຳວ່າຊິເວົ້າເຮືອນໃຫຍ່ກະບໍ່ແມ່ນເນາະ 5 ຄູນ 6 ກະບໍ່ໃຫຍ່ດອກເນາະ. ແມ່ນ ເອົາທຳມະດາພີ່ນ້ອງເອີຍ ແບບອັນມັນກະຊິລື່ນກະຕ໊ອບໂຕສາມເທົ່າເນາະ. ແມ່ນ ປະມານນີ້ແຫຼະເນາະ. ເອົາ ພີ່ນ້ອງເອີຍ ຊ່ອຍເຫຼືອກັນອີກເດີພີ່ນ້ອງເອີຍ ຊ່ອຍເຫຼືອລູກກຳພ້າ ເອົາບຸນເອົາທານນຳກັນພີ່ນ້ອງເອີຍ. ໃຜຢາກສົມທົບກະຕິດຕໍ່ທາງບ່າວພອນບ່າວຫຼ້າກະໄດ້ເນາະ ທາງໃດກະໄດ້ພີ່ນ້ອງເອີຍ ບໍ່ຍາກເນາະ. ທາງເຮົາກະຍິນດີຕ້ອນຮັບ ຫຼືວ່າຍິນດີເປັນສະພານບຸນໃຫ້ຄືເກົ່າເນາະ. ເອົາບຸນເອົາທານນຳກັນພີ່ນ້ອງເອີຍ ຊ່ວຍເຫຼືອລູກກຳພ້າເນາະ ບໍ່ມີພໍ່ບໍ່ມີແມ່ ຊ່ວຍໃຫ້ເພິ່ນມີຊີວິດທີ່ດີຂຶ້ນເນາະ ໜ້ອຍໜຶ່ງ ບໍ່ຫຼາຍກະໜ້ອຍໜຶ່ງກະໂອເຄພີ່ນ້ອງເອີຍເນາະ. ເອົາ ທາງເຮົາກະຊິໄດ້ໃຫ້ບ່າວພອນໄປເອົາເຄື່ອງຂອງເນາະ ບ່າວພອນ. ສອງທ່ຽວບໍ່ລະ? ສອງທ່ຽວ ສອງທ່ຽວ ເພາະວ່າທີແລກວ່າຊິເອົາລົດອີແຕນເພື່ອຈະເອົາໄປແກ່ນ້ຳ. ໂອ້ ໂດຍ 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 ທ່ຽວດຽວ. ແມ່ນໆໆໆ ບໍ່ເປັນຫຍັງ ທ່ຽວໄປທ່ຽວເອົາໄດ້. ໂດຍ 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 ໂດຍ. ມື້ນີ້ສົມມຸດວ່າເພິ່ນແລ້ວນີ້ ເພິ່ນຊິເອົາເງິນເລີຍເນາະ. ແມ່ນແລ້ວ ເຮົາກະຈຳເປັນແຫຼະຕ້ອງຄ່ຳມື້ເດິກ ເຮົາກະຕ້ອງຢູ່ນຳເພິ່ນເນາະ. ມື້ນີ້ບໍ່ໄດ້ໄປໃສເນາະພີ່ນ້ອງເນາະ ກະມານອນເຮືອນໃໝ່ນຳອາເວີຍເນາະມື້ນີ້. ບ່າວພອນຊິໄປນອນໃສເອົາ? ກະມັນ ບ່າວພອນຄິດເລື່ອງບໍ່ມີບ່ອນຈອດລົດຫັ້ນແຫຼະ. ອໍ ກະບັນຫາໂຕນີ້ ຖ້າວ່າມີບ່ອນຈອດລົດ ບ່າວພອນກະຊິມານອນຢູ່ເຮືອນເພິ່ນຢູ່. ເອົາ ພີ່ນ້ອງ ດຽວເຮົາຊິໄປຫາບ່ອນຈອດທີ່ດີໆໃຫ້ເພິ່ນເນາະ. ວ່າຊິເຮັດກະເທີບ ແລ້ວເຮັດບ່ອນອັນນັ້ນເລີຍ ທາງບ່າວແອນກະຊິປະສານ ເພິ່ນວ່າບ່າວແອນເພິ່ນຊິເຮັດເອງໄດ໋ ກະເທີບ ມືເຮັດເອງ ຊິມາເຮັດເອງ. ແມ່ນ. ດີໃຈນຳເພິ່ນເນາະ. ເອົ້າ ກະດີໃຈເນາະ ແມ່ນ ລໍລຸ້ນໄປເນາະ. ໂດຍ. ແຕ່ວ່າມື້ແລງນີ້ ເຮົາກະຕ້ອງຢູ່ນຳນ້ອງເພິ່ນເນາະ ພີ່ນ້ອງເອີຍ. ທາງບ່າວຫຼ້າກະຊິໄດ້ຢູ່ ຈອດລົດບ່າວຫຼ້າ ກະຊິຈອດຢູ່ພຸ້ນແຫຼະ ຫຼືວ່າຈອດອັນນີ້ກະໄດ້ເນາະ ເຮົາຊິລັອກຄໍລັອກຫຍັງຫັ້ນນະ ພີ່ນ້ອງເອີຍ. ຫຼືວ່າ ເພາະວ່າເຮົາຊິພາກັນລົງມານອນຫຼິ້ນຢູ່ຕາລາງນີ້ແຫຼະ ນອນເຝົ້າລົດນະ. ໂອເຄ ໂອເຄເນາະ. ກະບໍ່ເປັນຫຍັງພີ່ນ້ອງ ຜູກເປນອນຫຼິ້ນກັນຢູ່ເນາະ. ໄປ ໂຊລາເຊວກະມີ. ຂໍໂຕກ່ອນເດີ. ໂດຍ ໂດຍ. ເອົາ ເອົາ ພີ່ນ້ອງເອີຍ ໂອເຄ ສະບາຍດີ ໄປເລີຍ ໂຊກດີພີ່ນ້ອງເອີຍ. ເອົາ ບາດນີ້ເນາະ ຈະໄດ້ ທາງບ່າວຫຼ້າກະຈະໄດ້ມອບເງິນໃຫ້ທາງຊ່າງພີ່ນ້ອງເອີຍ ເພາະວ່າຊິມອບເງິນທາງໃນບໍ່ໄດ້ເນາະ ເພາະວ່າສຽງຈັກມັນດັງແຮງເດ້ພີ່ນ້ອງເອີຍເນາະ. ເຮົາກະຈະໄດ້ຮ້ອງຊ່າງມາຮັບເງິນຢູ່ນີ້ເນາະ ເປັນຈຳນວນເງິນຢູ່ລ້ານ 1,600,000 ປະມານນີ້ແຫຼະພີ່ນ້ອງ ເພາະວ່າຈ່າຍໄປແລ້ວ 400,000 ເດ້. ເອົາ ພີ່ນ້ອງເອີຍ ເຮົາຊິຮ້ອງຊ່າງເພິ່ນມາເອົາເລີຍ. ຊ່າງ ຊ່າງ ມາເອົາເງິນ ມາເອົາເງິນ. ປ້າ ໄວຂະໜາດພີ່ນ້ອງ ນ້ອງມາເອົາເງິນ ມາເຮັດວຽກຫັ້ນນະ ຄືບໍ່ໄວເນາະ. ໂອ້ຍ ຢອກຊ່າງເພິ່ນ ດຽວຊິຢອກເພິ່ນອີກທີໜຶ່ງພີ່ນ້ອງເອີຍເນາະ. ເວົ້າເລື່ອງເອົາເງິນນີ້ຫູຕັ້ງເລີຍເນາະ. ໃຜ? ວ່າເວົ້າເລື່ອງເອົາເງິນນີ້ຫູຕັ້ງເລີຍວ່າຊ່າງ. ໂອ້ ແນວນັ້ນແຫຼະ ຮອດເວລາຮອດຍາມແລ້ວກະຫູຕັ້ງເລີຍ. ເອີ ຫູຕັ້ງເລີຍເນາະ ເວລາຮອດຍາມມັນເນາະ. ເອົາ ພີ່ນ້ອງເອີຍ ດຽວເຮົາຊິຈ່າຍໃຫ້ເພິ່ນເລີຍເນາະ. ເອົາ ພີ່ນ້ອງເອີຍ ກະຂອບບຸນຂອບຄຸນເພິ່ນເນາະ ເວົ້າຢອກເພິ່ນເດີ ຢ່າຮ້າຍກັນເດີ. ຢອກເຈົ້າມື້ນີ້ເນາະ ບໍ່ໄດ້ຢອກກະບໍ່ໄດ້ຫົວເດ້ເນາະ ຢ່າຄຽດແມ່ ຢາກໃຫ້ຊ່າງ ບໍ່ຄຽດດອກ ເວົ້າຊື່ໆ. ໂອ້ ເນາະ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ກ່ອນອື່ນເບິດກະຕ້ອງຂອບຄຸນທາງແມ່ຕູ້ເນາະ. ເຈົ້າ. ທີ່ເປັນປັດໄຈມື້ນີ້ເນາະ ກະທາງແມ່ຕູ້ USA ຄືເກົ່າພີ່ນ້ອງເອີຍ. ຂອບໃຈຫຼາຍໆ. ຂອບຄຸນ ຂອບຄຸນເພິ່ນເນາະ. ຂອບຄຸນຫຼາຍໆເດີ. ໂດຍ ໃຫ້ເພິ່ນຢູ່ດີມີແຮງພີ່ນ້ອງເອີຍ. ມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ເອົາ ບ່າວຫຼ້າກະຊິມອບໃຫ້ເພິ່ນເລີຍເນາະ. ເອົາ ໂອເຄ ຍັງເຫຼືອເທົ່າໃດນະ ຈຳໄດ້ບໍ່ນີ້? ຍັງເຫຼືອເທົ່າໃດ? ໄລ່ເບິ່ງດູ ຕົກເລກບໍ່ຈັກ 6 ລ້ານ 6. ໂອເຄ ເອົາ ປັດຈິດປັດໄຈຍັງຊິເພີ່ມກະເຫັນດີ. ໂອ້ຍ ນ້ຳຈິດນ້ຳໃຈນະ. ໂອ້ ວ່າຊັ້ນບໍ່? ເອົ້າ ບໍ່ເປັນຫຍັງພີ່ນ້ອງເອີຍ ອັນຊິເພີ່ມໃຫ້ເພິ່ນເລັກໆນ້ອຍໆເນາະ. ເຈົ້າ ເຈົ້າ ເຈົ້າ. ຄຳມັນຊິເພີ່ມໄດ້ ຄຳເບິ່ງເງິນກ່ອນ ຄຳວ່າເບິດເງິນກໍບໍ່ໄດ້ໃຫ້ເດີ. ເດີ ໂອເຄ ເອົາ ພີ່ນ້ອງ ບ່າວຫຼ້າຊິໄດ້ມອບເລີຍເນາະ. ເຈົ້າ. ເອົາ ພີ່ນ້ອງເອີຍ ເອົາ ຊິໃຫ້ທາງບ່າວພອນຈັບໃຫ້. ລ້ານ ເພິ່ນກໍເປັນ ເທົ່າໃດ 6 ແສນ ລ້ານ 6 ແສນເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 18 ມັນເກືອບຮ້ອຍ. ເອົາ 17 ກໍໄດ້. ນັບໃໝ່ດູ ເອົາ ຕົວ 17 ເດີ ເງິນຍັງຫຼາຍຢູ່ ໜຶ່ງ ສອງ ມັນ ບໍ່ ມັນມີຫຍັງເນາະ ປັດໄຈມີເທົ່ານີ້ເນາະ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ສາມ 15 16 ໂອເຄ ເພີ່ມໄດ້ເນາະ ເອົານີ້ ເພີ່ມໃຫ້. ໂອ້ຍ ປານນັ້ນເນາະ 900 ກີບຊື່ໆ ມາລຶກເນາະ ເວົ້າ ເອົາ ຈັກຊິເຮັດຈັ່ງໃດເນາະ ພີ່ນ້ອງເອີຍ ເອົາ ອັນ ຢ່າວ່າຊັ້ນວ່າຊິເອົາໃຫ້ເນາະ ເອົາ ເພີ່ມໃຫ້ ເອົາ ຂອບໃຈ ຂອບໃຈຫຼາຍໆເດີ. ອັນນີ້ເອົາໄປໄວ້ໃຊ້ຊະ ຂອບຄຸນຫຼາຍໆເດີ. ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ຜູ້ຊ່ວຍນ້ອງເວີຍນີ້ ໃຫ້ລ່ຳໃຫ້ລວຍອີກ. ຄິດວ່າຊ່ວຍເຫຼືອກັນເດີ. ເຈົ້າ ເຈົ້າ ເຈົ້າ. ມາຊ່ອຍໃຫ້ມັນແລ້ວໄດ້ປະຕູຫະ. ໄດ້ ໄດ້. ເຮົາບໍ່ໄດ້ຕາມເດ້ ເອົາມາໃສ່ເອງໂລດມື້ອື່ນ. ໜຶ່ງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ໂອເຄ. ໂອເຄ. ເອົາ ຂອບໃຈຫຼາຍໆ. Thank you thank you. ອ້າວ ດຽວເຈົ້າກໍຊິໄດ້ດອກຄ່າແຮງງານ. ເຮົາກໍໄດ້ຈ້າງທັງລູກຊ່າງເນາະ ພີ່ນ້ອງເອີຍ ຂົນນ້ຳ ດຽວເຮົາກໍຊິໄດ້ໃຫ້ເພິ່ນອີກ ພີ່ນ້ອງເອີຍ. ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງເອີຍ ບາດນີ້ເດີ ຂອບໃຈເດີຊ່າງເດີ. ເອົາ ໃຫ້ຢູ່ດີມີແຮງ ບຸນຄ້ຳນຳຊູເຈົ້າເນາະ. ເອົາ ພີ່ນ້ອງເອີຍ ໂອເຄເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ບ່າວຫຼ້າກະຕ້ອງຂອບບຸນຂອບຄຸນຜູ້ໃຫຍ່ຫັ້ນແຫຼະ ພີ່ນ້ອງເອີຍ. ເອົາ ເບິດສູ່ຜູ້ສູ່ຄົນເນາະ ຜູ້ທີ່ວ່າຊ່ອຍທາງນ້ຳ ແລ້ວກະຜູ້ທີ່ຊ່ອຍທາງດ້ານອື່ນໆ ທີ່ບໍ່ໄດ້ເວົ້າມາ ກະຕ້ອງຂໍໂທດຂໍອະໄພ ພີ່ນ້ອງເອີຍ. ທຸກຄົນທີ່ມີຈິດໃຈຢາກຊ່ອຍເຫຼືອທາງນ້ອງອາເບີຍ ເບິດທຸກຄົນເນາະ ບໍ່ວ່າຈະຊ່ອຍເລັກຊ່ອຍນ້ອຍຊ່ອຍໃດ ກະຂອບຄຸນເບິດສູ່ຜູ້ສູ່ຄົນ ຫຼືວ່າຂອບໃຈເບິດສູ່ຜູ້ສູ່ຄົນເນາະ. ຂອບໃຈເບິດທຸກໆຄົນທີ່ມາເປັນກຳລັງໃຈໃຫ້ ແລ້ວກະ ເອົ້າ ຂອບໃຈ FC ທີ່ຕິດຕາມ ແລະ ຮັບຊົມນ້ອງອາເບີຍ ກະຂອບໃຈທີ່ເບິ່ງຄລິບ ພີ່ນ້ອງເອີຍ. ບໍ່ຂ້າມໂຄສະນາ ບ່າວຫຼ້າກະມີລາຍໄດ້ຄ່າເດີນທາງ ພີ່ນ້ອງເອີຍ. ຂອບອົກຂອບໃຈຫຼາຍໆ. ເອົ້າ ຂອບຄຸນທຸກຄົນເນາະ. ມື້ນີ້ກະ ຖ້າບໍ່ມີທ່ານຜູ້ຊົມ ຫຼືວ່າຖ້າບໍ່ມີຄົນເບິ່ງຄລິບ ອາເບີຍກະບໍ່ໄດ້ເຖິງຂັ້ນຕອນນີ້ເນາະ ພີ່ນ້ອງເນາະ. ເອົ້າ ຕໍ່ໄປກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກໍຕ້ອງຂອບອົກຂອບໃຈເບິດສູ່ຜູ້ສູ່ຄົນຄືເກົ່າ ພີ່ນ້ອງເອີຍ. ເອົ້າ ພໍ້ກັນໃໝ່ຄລິບໜ້າເນາະ ພີ່ນ້ອງເອີຍ. ບາຍບາຍ.